ຮອດລະດູການແລ້ວເດີ ຮອດລະດູການແຫ່ງການເກັບກ່ຽວ. ນີ້ຄືຜົນງານ ແລະ ຄວາມພາກພູມໃຈຂອງລູກຊາວໄຮ່ຊາວນາຈຸເຮົາເນາະ. ເມື່ອຮອດລະດູເກັບກ່ຽວ ເຂົ້າສຸກເຫຼືອງເຕັມທົ່ງ ນັ້ນກໍຄືສຽງຫົວ ແລະ ຮອຍຍິ້ມ ກ່ຽວເຂົ້າໄປແດ່ເນາະ ລົມພັດໄປນຳ ຫອມກິ່ນເຂົ້າໃໝ່ເນາະ. ອັນນີ້ແມ່ນຄວາມພາກພູມໃຈຂອງຊາວໄຮ່ຊາວນາເຮົາ. ເອົາ ສຳລັບນາອ້າຍນ້ອງຈຸຂ້ອຍແມ່ນເລີ່ມເກັບກ່ຽວກັນແລ້ວເນາະ. ສຳລັບເຂົ້າດໍນີ້ຫາກະສຸກປະມານສີ່ຫ້າໄຮ່ນີ້ແຫຼະວ່າຊັ້ນ. ເອົາ ນ້ອງສາວເພິ່ນກໍກ່ຽວເຂົ້າມັດປາກໃຫຍ່ໆວ່າຊັ້ນເດ. ເຂົ້າງາມໆ ປີນີ້ຫາເປັນຕາອອນຊອນເອົາແທ້ເອົາວ່າເນາະ. ອັນນີ້ເຂົ້ານາບ້ານເດີ ຫາກະສຸກຫ້າໄຮ່ ກະຖືວ່າກ່ຽວແລ້ວ ແລ້ວກະແມ່ນຕ້ອງຕາກໄດ້ມື້ດຽວຈັ່ງຊີ້ແຫຼະ ແລ້ວກະແມ່ນເລີ່ມຂົນເຂົ້າ ເພາະວ່າກະບໍ່ໝັ້ນໃຈສະພາບດິນຟ້າອາກາດຄືກັນ ເພາະວ່າຄູ່ມື້ນີ້ຝົນກະຕົກບໍ່ຖືກຕ້ອງຕາມລະດູການແດ່. ເກັບເຂົ້າແລ້ວກະຕ້ອງພາກັນປັ່ນເນາະ. ໂຊກດີທີ່ວ່າ ອັນລົດປັ່ນເຂົ້າກະເປັນຂອງປ້າຂອງລຸງເນາະ ເພິ່ນກະເອົາມາປັ່ນໃຫ້. ກະນາຫາກະກ່ຽວໄດ້ຫ້າໄຮ່ເນາະ ເຂົ້າດໍເດີ ແຕ່ວ່າເຂົ້ານີ້ໄດ້ 30 ກວ່າເປົາຈັ່ງຊີ້ແຫຼະ. ກະນີ້ຄືຄວາມພາກພູມໃຈ ແລະກະສຽງຫົວຮອຍຍິ້ມຂອງຊາວໄຮ່ຊາວນາເຮົາ ກິນເຂົ້າໃໝ່ປາມັນຄືເພິ່ນວ່າຫັ້ນແຫຼະ. ເອົາ ສຳລັບເຂົ້າດໍແມ່ນກ່ຽວໄດ້ຈຳນວນຫ້າໄຮ່ ເຫຼືອນັ້ນແມ່ນຍັງບໍ່ສຸກ.